ສະບາຍດີ. ບົດຮຽນຕໍ່ໄປນີ້ ພວກເຮົາຊິຮຽນຮູ້ກ່ຽວກັບການຊອກຫາຂໍ້ມູນຕາມຊື່ເນາະ ຫຼືວ່າຕາມອີ່ຫຍັງທີ່ເຮົາຕ້ອງການຢາກໃຫ້ມັນເປັນເນາະ. ອັນນີ້ອາຈານຊິຊອກຫາຕາມ first name ຕົວຢ່າງເນາະ. ເວລາປ້ອນ first name ຂຶ້ນມາປຶບ ໃຫ້ຂໍ້ມູນມາສະແດງປຶບ ຢູ່ທາງໃນ box ນີ້ເນາະ ທັນທີເນາະ. ເຮົາເສຍວິທີນັ້ນ ຕົວຢ່າງເຮົາກໍຜ່ານໆມາເຮົາກໍເຮັດໄປແລ້ວໃນຕົວນີ້ເນາະ. ແຕ່ວ່າເຮົາຢາກໃຫ້ປ້ອນຂໍ້ມູນຈຶກຊະນີ້ ແລ້ວກໍຂໍ້ມູນຂອງລາຍລະອຽດຂອງຜູ້ກ່ຽວກໍຈະສະແດງຜົນຢູ່ທີ່ນີ້ເນາະ. ເຮົາເຮັດວິທີໃດນັ້ນ ເຮົາຊິເອົາ text field ອັນໜຶ່ງຂຶ້ນມາເນາະ. ໂອເຄ text field ໜຶ່ງຂຶ້ນມາຊິ ຕົວນີ້ຊິໃສ່ search ເນາະ ຊິໃສ່ search ຊິໃສ່ search ເນາະ. ເອົາຕົວເປັນຊິໃຫຍ່ຂຶ້ນມາຊິ ໂອເຄ ຕົວນີ້ເນາະ. ໂອເຄ ໂອເຄ ເຮັດຂໍ້ມູນຊິໃຫຍ່ຂຶ້ນມາ. ໂອເຄ ໂອເຄ ຍັງມີເນາະ. ໂອເຄ ປະມານນີ້ ເຮົາຊິໃສ່ຊອກຫາ search ຢູ່ໃນທີ່ນີ້ເນາະ. ປ່ຽນນີ້ ບໍ່ມີຫຍັງເນາະ ຊິໃສ່ຊື່ຕົວນີ້ວ່າ search for. ໂອເຄ ໃນ search for ນີ້ເຮົາຊອກຫາຕາມຊື່ເນາະ. ຕົວຢ່າງ ອາຈານຊິເອົາເພື່ອໃຫ້ໝັ້ນໃຈເລີຍ ເອົາ labels ມາໃສ່. ອັນນີ້ເປັນຕົວຢ່າງເນາະ ໃຫ້ເຂົ້າໃຈເນາະ. ເປັນຫຍັງຄືບໍ່ເຮັດໜ້າຕາຕ່າງກັນເນາະ? ເພາະວ່າຄືໃນການພັດທະນາໂປຣແກຣມນີ້ ຈະຕ້ອງໃຫ້ເຂົ້າໃຈວ່າເຮົາຕ້ອງການສິ່ງເຫຼົ່ານີ້ທີ່ອາຈານກຳລັງສອນຢູ່ທີ່ນີ້ເນາະ. Search by name ເນາະ ຈັ່ງຊີ້ເນາະ search by name ຈັ່ງຊີ້ ຕົວຢ່າງຈັ່ງຊີ້ ຕ້ອງໃສ່ຊື່ຫຍັງກໍໄດ້ເນາະ ຊອກຫາຕາມຊື່ບໍ ຫຍັງກໍແລ້ວແຕ່ເນາະ. ໂອເຄ ຈະເຮົາໄດ້ແລ້ວ ເຮົາຊິກົດ mouse ຂ້າງຂວາໃສ່ນີ້ ໄປຫາ ເຮົາຊິໄປຫາ event ເນາະ. ເຮົາເຂົ້າໄປຫາ action ເອົາ ບໍ່ແມ່ນ ບໍ່ແມ່ນ action ເອົາໃສ່ຫຍັງດີ mouse ເອົາ ບໍ່ແມ່ນ key ຊະ key released ໝາຍເຖິງວ່າເວລາເຮົາກົດປາ key ປຸບ ໃຫ້ມັນຊອກຫາທັນທີເນາະ. ເຮົາຊິໄປຫາຄຳວ່າ key released ເນາະ. ໂອເຄ ໃນ key release ເຮົາຊິຂຽນຄຳສັ່ງເນາະ ຊອກຫາຢູ່ໃນທີ່ນັ້ນເນາະ. ຫຼາຍຄົນກໍຊິເຂົ້າໃຈແລ້ວວ່າຊິຂຽນຫຍັງແດ່ເນາະ try catch ຢູ່ແລ້ວເນາະ ຕົວນີ້ເນາະ ລືມອີກແລ້ວເນາະ. ເຮົາຊິໃສ່ຕົວນີ້ເລື້ອຍເນາະ. ໂອເຄ ເຮົາຊິຂຽນຫຍັງໃນທີ່ນີ້ເນາະ? ໃນ try and catch block ນີ້ເຮົາຊິຂຽນຫຍັງໃນນີ້? ທຸກຄົນຮູ້ດີວ່າຕ້ອງຂຽນ select ຕ້ອງຂຽນຫຍັງ string ເນາະ SQL ເໝືອນເດີມໆເນາະ. ໂອເຄ select ທັງໝົດ from users where user name ໂອເຄ ເອົາຈັ່ງຊັ້ນດີກວ່າ where app name ເທົ່າກັບ 2 3 2 question mark. ໂອເຄ ຈາກນັ້ນເຮົາຊິຂຽນເໝືອນເດີມໆເນາະ statement ເທົ່າກັບ con ເນາະ prepare statement SQL. ໂອເຄ ຈາກນັ້ນຈະຂຽນເອົາຂໍ້ມູນຂອງທີ່ເຂົາປ້ອນມາເນາະ statement dot set string set string ເນາະ ໜຶ່ງເນາະ ຄືຊິເອົາມາແທນໃສ່ຕົວນີ້ເນາະ. ເອົາຫຍັງມາ? ເອົາຕົວນີ້ມາເນາະ. ເວລາເຂົາປ້ອນຕົງນີ້ປຶບ ໃຫ້ເອົາຂໍ້ມູນຕົວນີ້ມາເນາະ. ໃສ່ຊື່ວ່າຫຍັງ? Search for. ໂອເຄ search for ອັນນີ້ຄືນເນາະ ໂອ້ ໄປຫາ source ຄືນ. ໂອເຄ search for search for ເອົາຫຍັງມາ? Get text ເນາະ. ຈາກນັ້ນເອົາຫຍັງມາອີກ? S ເນາະ ອັນນີ້ result set ເຮົາໄປໃນສຸກ່ອນ X result set ເຮົາຊິໃສ່ຫຍັງນີ້ X execute result set ດຽວ ໂອເຄ RS ໂອເຄ ຈັ່ງຊີ້ແມ່ນ statement ແມ່ນ execute query ໂອເຄ execute query ໂອເຄ ໃນນີ້ເຮົາຊິຂຽນ ໂອເຄ ໃນນີ້ມັນກໍຂຽນຕົວນີ້ໃຫ້ມັນແລ້ວໄປກ່ອນເນາະ ເຮົາດີວ່າ exception E J exception E J option pane show message dialog ປົກກະຕິມັນສະແດງຜົນມາ ແຕ່ວ່າອາຈານສາເນາະ E ໂອເຄ ເຮົາສະແກນ ເວລາເຮົາກົດຕົວນີ້ປຸບ ໃຫ້ມັນສະແດງຜົນຕົວນີ້ ຕົວນີ້ ຕົວນີ້ລົງໆນີ້ ເພາະສະນັ້ນເຮົາຊິຂຽນ if ເນາະ ໂອເຄ if RS next ເນາະ ເຮົາຊິຂຽນຢ່າງນີ້ໃນທີ່ນີ້ ເຮົາຊິເອົາມາສະແດງຢູ່ໃນບັອກເສືອຕົວລະຕົວເນາະ ເພາະສະນັ້ນເຮົາຊິຂຽນ string ໂອເຄ ວາງຕົວປ່ຽນນີ້ ວ່າ ສູນເທົ່າກັບ ເອົາຫຍັງ RS get string ເນາະ get string ຕົວນີ້ໃສ່ຫຍັງ user ID ໂອເຄ user ID ເນາະ user ID ຕົວນີ້ເອົາມາແຕ່ໃສເນາະ user ID ຕົວນີ້ເອົາມາຈາກ field ຕົວນີ້ເນາະ field ຕົວນີ້ user ID app name l name user name password ໂອເຄ user ID ເຮົາຊິເອົາໄປໄວ້ໃສ ເຮົາຊິໄປໄວ້ໃນຕົວນີ້ ເອົາໄວ້ນີ້ ຕົວນີ້ກໍໃສ່ຊື່ວ່າ user ID ຄືກັນ ໂອເຄ ເນາະ ເຮົາຂຽນວ່າ user ID get ຫຍັງ get text text ນີ້ເອົາຫຍັງມາໃສ່ no not get text ເອົາຊິ set text ນະ ບໍ່ແມ່ນ get ນະ set text get ກໍໄປເອົາມາເນາະ set text set text ຕົວນີ້ເຮົາຈະເອົາວ່າ ສູນມາໃສ່ເນາະ ໂອເຄ ເອົາມາສະແດງໃນມັນ ຕໍ່ໄປເຮົາວາງໄປເລື້ອຍໆເນາະ ວ່າ ໜຶ່ງເທົ່າກັບ RS get string app name ເອົາມາຈາກຕາລາງຖານຂໍ້ມູນເນາະ common ມັນໂຊ ອັນນີ້ ຫຼັງຈາກນັ້ນເອົາຫຍັງກະ first name ເອົາຕົວໜຶ່ງ field ຕົວນັ້ນມາໃສ່ເນາະ first name set text ເອົາຫຍັງມາໃສ່ ວ່າ ໜຶ່ງມາໃສ່ເນາະ ຕົວນີ້ມາໃສ່ເນາະ ຕົວນີ້ມາໃສ່ຕົວນີ້ເນາະ ໂອເຄ ຕໍ່ໄປ string ວ່າ ສອງເທົ່າກັບ RS get string get string l name last name set text ວ່າ ສອງ ໂອເຄ string ວ່າ three RS get string ໂອເຄ ເອົາຫຍັງມາໃສ່ໃນນີ້ ເອົາ user name ນະ ເອົາຫຍັງອີກ user name set text ວ່າ three ໂອເຄ ເຮົາຊິຂຽນຢູ່ປະມານນີ້ເນາະ ມາສະແດງຜົນຢູ່ທີ່ນີ້ເນາະ ບາງເທື່ອກໍຫຍັບຕົວນີ້ຂຶ້ນໄປໜ້ອຍໜຶ່ງ ຕົວ if ຕົວຫຍັງມານີ້ ໃຫ້ສະບາຍໃຈເນາະ ໂອເຄ ມັນກໍແລ້ວແຕ່ ໂອເຄ ມາຮອດນີ້ຊິລອງ run ເບິ່ງເນາະ save ໃຫ້ run ເບິ່ງເນາະ ໂອເຄ run ເບິ່ງ ຫວັງວ່າບໍ່ມີຫຍັງ missing ເນາະ come on ໂອເຄ here ເຮົາຊິຊອກຫາໃນນີ້ ເຮົາຂຽນໃສ່ຊື່ຕົວເອງວ່າ John ຂໍ້ມູນຂອງ John ຈະມາສະແດງຜົນຢູ່ລຸ່ມນີ້ເນາະ ໂອເຄ ຕົວຢ່າງວ່າໃສ່ ໂສມ ຈັ່ງຊີ້ປຸບ ໂສມກໍມາສະແດງຜົນຈັ່ງຊີ້ເນາະ ໂອເຄ ອ້າວ ອັນເປັນວ່າງ່າຍເນາະ ເອົາ take care.